ໄປທີ່ພິທີປະກາດການຈັດຕັ້ງຕຳແໜ່ງບໍລິຫານຂອງກະຊວງການຕ່າງປະເທດ ແລະ ມອບສັນຍາບັດແຕ່ງຕັ້ງກົງສຸນໃຫຍ່ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳລາຊະອານາຈັກໄທທີ່ຂອນແກ່ນ. ຕອນບ່າຍວັນທີ 22 ມິຖຸນາ 2026 ທີ່ກະຊວງການຕ່າງປະເທດ ໄດ້ຈັດພິທີປະກາດການຈັດຕັ້ງຕຳແໜ່ງບໍລິຫານຂອງກະຊວງການຕ່າງປະເທດ ແລະ ພິທີມອບສັນຍາບັດແຕ່ງຕັ້ງກົງສຸນໃຫຍ່ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳລາຊະອານາຈັກໄທທີ່ຂອນແກ່ນ. ພາຍໃຕ້ການເປັນປະທານຂອງທ່ານ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ມີຄະນະພັກ, ຄະນະນຳກະຊວງ, ຄະນະກົມ, ຄະນະພະແນກ ແລະ ພະນັກງານລັດຖະກອນຂອງກະຊວງການຕ່າງປະເທດເຂົ້າຮ່ວມ. ໃນພິທີ, ທ່ານ ວັນດີ ບຸດສະດີ ຫົວໜ້າກົມຈັດຕັ້ງ ໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງທ່ານ ດວງມະນີ ຍອດສີອຸດົມ ເອກອັກຄະລັດຖະທູດ ເປັນຫົວໜ້າກົມສົນທິສັນຍາ ແລະ ກົດໝາຍ, ຂໍ້ຕົກລົງຂອງຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ວ່າດ້ວຍການແຕ່ງຕັ້ງທ່ານ ຄຳໄພ ພັນທອງດີ ຮອງຫົວໜ້າກົມຈັດຕັ້ງ ເປັນກົງສຸນໃຫຍ່ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳລາຊະອານາຈັກໄທທີ່ຂອນແກ່ນ. ນອກຈາກນັ້ນ, ຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງຫົວໜ້າກົມຈຳນວນສີ່ທ່ານ, ຫົວໜ້າພະແນກຈຳນວນ 13 ທ່ານ ແລະ ຮອງຫົວໜ້າພະແນກຈຳນວນ 20 ທ່ານ. ໃນໂອກາດດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມຊົມເຊີຍຕໍ່ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງໃນຄັ້ງນີ້, ເປັນການມອບໝາຍໜ້າທີ່ການເມືອງ ແລະ ຄວາມຮັບຜິດຊອບອັນມີກຽດສະຫງ່າ, ເປັນການເພີ່ມກຳລັງແຮງໃນການນຳພາຊີ້ນຳວຽກງານການຕ່າງປະເທດທີ່ພັກ, ລັດມອບໝາຍໃຫ້, ໂດຍໄດ້ເນັ້ນໜັກໃຫ້ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງ, ລວມທັງພະນັກງານລັດຖະກອນທັງໝົດຂອງກະຊວງການຕ່າງປະເທດ ເປັນເຈົ້າການຍົກສູງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມເສຍສະຫຼະເພື່ອສ່ວນລວມ, ຄວາມສາມັກຄີເປັນປຶກແຜ່ນ, ເດັດດ່ຽວສະກັດກັ້ນ, ຕ້ານປາກົດການຫຍໍ້ທໍ້ຕ່າງໆ ແລະ ເຊີດຊູຄວາມເປັນແບບຢ່າງນຳໜ້າຂອງພະນັກງານລັດຖະກອນໃນການປະຕິບັດໜ້າທີ່ການເມືອງ ແລະ ການຕ່າງປະເທດ ຕາມທິດບຸກທະລຸການທູດປ້ອງກັນເຫດ ເພື່ອປົກປັກຮັກສາ ແລະ ພັດທະນາປະເທດຊາດໃນໄລຍະໃໝ່, ໄປພ້ອມໆກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງຕັ້ງໜ້າ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກກະຊວງການຕ່າງປະເທດຄັ້ງທີ 5 ພາຍໃຕ້ຄຳຂວັນ ບຸກທະລຸການທູດເສດຖະກິດ, ຫັນທິດເປັນທັນສະໄໝ, ວ່ອງໄວດ້ານເສນາທິການ, ເຂົ້າສູ່ລວງເລິກເພື່ອປະຕິບັດບັນດາແຜນງານໂຄງການປີ 2026 ຫາ 2030 ແລະ ມະຕິກອງປະຊຸມວຽກງານການຕ່າງປະເທດຄັ້ງທີ 14 ໃຫ້ປາກົດຜົນເປັນຈິງ.